ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ຊິເປັນ FC ຝັ່ງລາວ ຫຼືວ່າຝັ່ງໄທທຸກຄົນເນາະ ຫຼືວ່າຢູ່ຕ່າງປະເທດທຸກຄົນ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວແຊດຄືເກົ່າທຸກຄົນເນາະ. ວັນນີ້ບ່າວແຊດກໍໄດ້ເດີນທາງມາຫາທາງສາວໂສດລຸ້ນໃຫຍ່ທຸກຄົນເນາະ ຊຶ່ງເປັນທາງເອື້ອຍເທວີນັ້ນເອງທຸກຄົນເນາະ. ກໍຖືວ່າແຕ່ດົນແລ້ວບໍ່ໄດ້ມາຫາເພິ່ນທຸກຄົນ. ວັນນີ້ກໍຊິມາອັບເດດທາງໄຖ່ຫົວໃຈຂອງເພິ່ນເນາະ ວ່າປັດຈຸບັນນີ້ໄດ້ພົບຮັກກັບໜຸ່ມທາງໃດແລ້ວບໍ່ທຸກຄົນເນາະ ຍັງໂສດ ຫຼືວ່າມີແຟນແລ້ວທຸກຄົນ ກໍມາລຸ້ນນຳກັນເນາະ. ສຳລັບຄລິບນີ້ຈະອອກມາແນວໃດ ດຽວເຮົາກໍຕິດຕາມໄປນຳກັນທຸກຄົນເນາະ. ຈະມີແຟນ ຫຼືວ່າຍັງໂສດຢູ່ ກະໜຸ່ມໆ ກະລອງເບິ່ງຄລິບນີ້ໄປນຳກັນທຸກຄົນເນາະ. ຖ້າວ່າເພິ່ນຍັງໂສດ ສົນໃຈຢາກລົມກັບເພິ່ນ ກະທັກທາຍເຂົ້າມາໄດ້ທຸກຄົນເນາະ ຫຼືວ່າຖ້າເພິ່ນມີແຟນແລ້ວກະວ່າໄປຕາມນັ້ນແຫຼະທຸກຄົນເນາະ. ກະຊິເວົ້າຫຼາຍຢ່າຫ່າງທຸກຄົນເນາະ ກະຊິໄດ້ຮູ້ນຳກັນໃນຄລິບນີ້ແຫຼະເນາະ. ໄປ ຈັ່ງໃດເຂົ້າໄປໂອ້ລົມກັບເອື້ອຍເພິ່ນເລີຍທຸກຄົນ. ທຸກຄົນເນາະ ມື້ນີ້ກໍໄດ້ມາຫາທາງເອື້ອຍອີກແລ້ວທຸກຄົນ. ມື້ນີ້ ໂດຍ ສະບາຍດີ ສະບາຍດີ ສະບາຍດີເບິດຄູ່ຜູ້ຄົນເດີ. ໄດ້ກິນເຂົ້າກິນນ້ຳແລ້ວບໍ່ເອື້ອຍ? ກິນແລ້ວລະ. ໄດ້ຫຍັງກິນມື້ນີ້? ໂອ້ຍ ມື້ນີ້ຫາກິນອັນ ຄົນໄທເຂົາຮ້ອງວ່າໄດ້ວະ? ເອີ້ນວ່າໄດ້ ອີຫຍັງວະ? ເຂົ້າປຸ້ນ ອີຫຍັງວະ? ຄົນໄທນະ ລືມລະ. ຂະໜົມຈີນ. ເອີ ກິນຂະໜົມຈີນ. ອໍ ເຂົ້າປຸ້ນກໍໄດ້ ບໍ່ຮູ້ຢູ່ດອກ. ຄົນໄທ ເຮັດເອງບໍ່ ຫຼືວ່າແນວໃດ? ເອີ ກໍຂ້ອຍເຮັດມື້ວານນີ້ ຢູ່ຫຼັງບ້ານ ເອື້ອຍນ້ອງເຮັດ ຊື້ມາ ແລ້ວກໍພາກັນມາເຮັດ. ຕັ້ງເຮັດກິນນີ້. ແມ່ນ ນ້ອງວ່າເຮັດເຂົ້າປຸ້ນກິນເນາະ. ເອີ ຂ້ອຍລະອອກໝາກພ້າວ ເຂົາລະອອກນ້ຳ ອອກອັນນະ ອອກຕອນມັນ ແຊກັນວ່າຊັ້ນ ແຊກັນ. ເຈົ້ານະອອກເອົາ ອອກໝາກພ້າວ ໝາກພ້າວ ໝາກພ້າວໃນຕົ້ນນີ້ບໍ່? ແມ່ນ ມັນຫຼົ່ນລົງເອງ. ໂດຍ ໂດຍ ພາຍຸມາມື້ນັ້ນລະ ມັນຫຼົ່ນລົງຮອດສາມສີ່ໜ່ວຍ. ປາດໂທ້ ໝາກພ້າວຫ້າວ. ເອີ ສົງໄສຢາກໃຫ້ທາງເອື້ອຍເຮັດກິນບໍ່ຈັກບໍ່ ລະຈັ່ງຫຼົ່ນລົງ. ມັນອີ່ຕົນວ່າ ແມ່ຮ້າງນາງໝ້າຍ ບໍ່ມີໃຜຕັກ ບໍ່ມີໃຜອັນເກາະໃຫ້ ກໍເລີຍຫຼົ່ນລົງ. ກໍເລີຍຫຼົ່ນລົງບໍ່? ແມ່ນ ແມ່ນກໍແມ່ນບໍ່ຈັກເນາະ. ເອີ ເປັນໄດ້ຊະເອື້ອຍ ບໍ່ເປີດໃຈໄປກະດົນແລ້ວໄດ໋ນີ້ ເປັນໄດ້ແລ້ວຜູ້ບ່າວຜູ້ແພ້ວຫັ້ນນະ. ຄົນທີ່ຖືກໃຈໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ໂອ້ ທຸກຄົນໄດ້ແລ້ວ. ຜູ້ບ່າວທາງໃດນະເອື້ອຍ? ຢູ່ວຽງຈັນ. ປາດ ເພິ່ນຢູ່ວຽງຈັນເລີຍບໍ່ ຫຼືວ່າເພິ່ນຢູ່ຕ່າງປະເທດຕອນນີ້? ລາວຢູ່ວຽງຈັນ. ໂອ້ ເປັນຄົນວຽງຈັນເລີຍ? ຄົນລາວ ແມ່ນ. ລາວຄົນໄທຊຽງຂວາງ ແຕ່ວ່າເຂົາ ອັນ ມາຊື້ດິນຊື້ດອນຢູ່ວຽງຈັນ ເຂົາເລີຍລົງມາຢູ່ວຽງຈັນ. ໂອ້ ລາວຄົນໄທຊຽງຂວາງ. ຕົກລົງປົງໃຈຄົບຫາກັນແລ້ວບໍ່? ແມ່ນ. ປາດ ຈະໄດ້ມີຂ່າວດີແລ້ວນີ້ເນາະ. ເອີ ດົນປານໃດລະຄຸຍກັບເພິ່ນມາຮອດທຸກມື້ນີ້ນະ? ກະເບິ່ງເດີ ຄົບກັບລາວເດືອນ ອັນ ສະໜຸກ ເຈົ້າອອກມາຫາເອື້ອຍເດືອນຫຍັງ? ເດືອນຫຼັງເດ້. ເດືອນຫຼັງ ເດືອນຫຍັງ? ບໍ່ແມ່ນ ຕອນເຈົ້າອອກມາເປີດໃຈເອື້ອຍແລກໆນະ ເດືອນຫຍັງວະ? ຍັງເລີ່ມ ຍັງໜາວໆຢູ່ຕອນນັ້ນກະ. ເດືອນກຸມພາ. ເອີ ໃນຊ່ວງເດືອນກຸມພາ. ແມ່ນ. ເພິ່ນມາຢູ່ໃນຊ່ວງວັນທີ 1 ນີ້ແຫຼະ. ແມ່ນ. ໂອ້ ຄົບລົມກັບລາວຕັ້ງແຕ່ພຸ້ນມາແມ່ນບໍ່? ແມ່ນ. ສະໜຸກໄດ້ເຫັນແຮງ ສະໜຸກຈະໄດ້ໃສ່ ເວົ້າໃສ່ລາວ. ໂອ້ FC ທາງສະໜຸກ. FC ມາທາງຊ່ອງນີ້ແຫຼະເນາະ. ເອີ ໂດຍ ໂດຍ ສາທຸ ຄືຕົກລົງກັນລຽບຮ້ອຍແມ່ນບໍ່? ແມ່ນ. ເພິ່ນອາຍຸຫຼາຍປານໃດເດ? ອາຍຸ 51 ປີ. ອາຍຸ 51 ປີ. ແມ່ນ. ກໍຖືວ່າຕົງຕາມທີ່ອ້າຍວາງໄວ້ເນາະ. ແມ່ນ. ໂອ້ ສົມໃຈແລ້ວເນາະ. ສົມໃຈ. ກໍຖືວ່າຈັ່ງໃດ ຄົບຫາ ຂຶ້ນຄົບຫາກັນ ກະໂອເຄ. ໂອເຄ. ແບບນິໄສໃຈຄໍເວົ້າອອກມາກະຕົງກັນກັບເອື້ອຍເວົ້າ ບັດເວລາເອື້ອຍເວົ້າໄປກະມັນກະຕົງກັນກັບເຂົາ. ບໍ່ມີ ເວລາແບບ ຄືຊຸມເຮົາວາງແຜນແບບວ່າ ເອີ ເຮົາຊິເຮັດນູ້ນນີ້ນັ້ນ ແບບວ່າ ສົມມຸດວ່າເຮົາເອົາກັນ ສົມມຸດເນາະ. ໂດຍ. ເຮົາວາງແຜນໄວ້ອະນາຄົດ ສົມມຸດວ່າເຮົາເອົາກັນ ຊ່ອຍກັນຫາເງິນຫາຄຳ ແລະເຮົາຢາກໄດ້ແບບ ໄດ້ແບບສິ່ງຂອງທີ່ໃຫຍ່ໆຫັ້ນນະ ແບບ ເອີ ເຮົາຄາດໝາຍໄວ້ຫັ້ນນະ. ໂດຍ. ເອີ ສູ່ຄົນສູ່ຫາເງິນຊ່ອຍກັນແຫຼະ ເຮົາກໍເກັບນ້ອຍເກັບໃຫຍ່ເນາະ ໝູ່ຄູ່ໄດ້ຫຍັງເຮົາກໍຢາກໄດ້ຫັ້ນນະ. ແມ່ນ. ແລະເຮົາເວົ້າອອກໄປແລ້ວມັນຊິຕົງກັນກັບປະເດັນເຮົາຄິດອອກມາ ແລ້ວເຮົາເວົ້າແລ້ວເຂົາກໍຮັບໄດ້. ໂອ້. ເອີ ບັດນີ້ເວລາລາວສະເໜີມາ ມັນກໍມາຕົງກັບນິໄສຂ້ອຍ. ກໍເລີຍແບບວ່າມັນກໍເຂົ້າກັນໄດ້ຫັ້ນນະ. ໃຈຕົງກັນເນາະ. ແມ່ນ. ໃຈຕົງກັນ ຄວາມຄິດຕົງກັນ. ແມ່ນ. ການວາງແຜນກໍຕົງກັນເນາະ. ຕົງ. ໂອ້. ເອີ. ບໍ່ໜ້າຖືວ່າໄດ້ມາພົບມາພໍ້ກັນເນາະ. ແມ່ນ. ໂດຍ ໂດຍ ແລ້ວເປັນຈັ່ງໃດ ອະນາຄົດນີ້ວາງແຜນໄວ້ວ່າຈັ່ງໃດ ຊິໄປຢູ່ວຽງບໍ່ ຫຼືຊິໄປຢູ່ ແມ່ນ ຄັນເອົາເພິ່ນກໍໃຫ້ເມືອຢູ່ນຳເພິ່ນຢູ່ພຸ້ນ. ໂອ້. ແລ້ວເຮືອນນີ້ເພິ່ນກໍໃຫ້ປິດໄວ້ ເພາະວ່າເຂົາກໍເປັນຄົນລາຊະການ. ເຂົາກໍປະການມາຫາເຮົາບໍ່ໄດ້. ໂດຍ. ເຮົາກໍເລີຍແບບວ່າ ເຮົາກໍຕ້ອງທຳໃຈຫັ້ນນະ ແບບວ່າ ທັງໆທີ່ເຮົາກໍບໍ່ໄດ້ຢາກປະຄືກັນເນາະ ເຮືອນເຮົາສ້າງຫັ້ນນະ ເຮົາປະໄປນີ້ມັນກໍຕ້ອງເສົ້າຕ້ອງໝອງເດ້ຊາວນົກ. ບໍ່ມີຄົນຢູ່ເນາະ ວ່າງ່າຍໆ. ແມ່ນ. ໂດຍ ໂດຍ. ເພື່ອເຮົາຊິໄດ້ລົງມາກໍປະມານ 2-3 ເດືອນກໍເນາະ ເຮົາລົງມາທຸກເດືອນ ທຸກເດືອນເຮົາກໍເງິນຄຳເດ້ຄູ່ມື້ນີ້. ແມ່ນ. ນ້ຳມັນລົດກໍແພງເນາະ. ແມ່ນ. ໂດຍ ໂດຍ. ໂອ້ ມີວາງແຜນກັນແລ້ວບໍ່ວ່າຊິຈັ່ງໃດແບບ? ມີວາງແຜນແລ້ວ ເດືອນ 5 ວັນທີ 13 ແລ້ວລົງມານີ້ແຫຼະ ຊິໃຫ້ເອື້ອຍນ້ອງນີ້ຖາມອັນຮີດຖາມຄອງໄວ້ເລີຍ ແລະເດືອນ 6 ແຫຼະ. ເດືອນ 5 ວັນທີ 13. ແມ່ນ. ໂອ້ ມັນກໍຍັງບໍ່ດົນເດ້ນີ້ເນາະ. ແມ່ນ. ຊິມີຂ່າວດີແລ້ວທຸກຄົນບັດນີ້. ໂຕ ມາມື້ນີ້ກໍຖືວ່າໄດ້ຂ່າວດີ ກໍດີໃຈນຳເອື້ອຍເພິ່ນທຸກຄົນເລີຍເນາະ ໄດ້ພົບໄດ້ພໍ້ສັກທີບັດນີ້. ກໍຈະແມ່ນ ສົມມຸດວ່າເຂົາບໍ່ມາເອົາ ເຮົາກໍບໍ່ເສຍຫາຍ ເຮົາຍັງບໍ່ໄດ້ໄປນອນນຳໃຜ. ແມ່ນ ແມ່ນບໍ່ ສະໜຸກ ແຕ່ເວົ້າ. ໂດຍ ໂດຍ. ເວົ້າທີ່ການທີ່ເຂົາເວົ້າມາ ເຮົາກໍເວົ້າໄປຕາມເຂົາຫັ້ນນະ ກໍເຂົາເວົ້າວ່າ 100% ເຮົາກໍວ່າ 100% ເອົ້າ. ໂດຍ ເນາະ. ໂດຍ. ເຂົາກໍຄົນຢູ່ໃນຮ້ານໃນການເຂົາ ສົມມຸດວ່າເຂົາຊິຂີ້ຕົວະກໍຕົວະກໍຕົວະ ເຮົາກໍບໍ່ໄດ້ເສຍຫາຍ ເຮົາກໍຍັງບໍ່ໄດ້ໃຫ້ໄປຈັບໄປບາຍເຮົາ ບໍ່. ໂດຍ ໂດຍ ໂດຍ. ຕ່າງຄົນຕ່າງແບບຄືກັນເນາະ. ເຮົາແອ່ນກັນກໍຢູ່ໃນໂທລະສັບ ເຮົາກໍບໍ່ໄດ້ເສຍຫາຍເນາະ ເຮົາຍັງບໍ່ໄດ້ຈັບມືຖືແຂນເຮົາ ສົມມຸດວ່າຫັ້ນນະ ແຕ່ວ່າເອື້ອຍຊິຖືກຕົວະຖືກຕົ້ມ ເອື້ອຍກໍຍອມຮັບ ກໍວ່າຊິຖືກຫຼອກອີກກໍຊະ ເອື້ອຍກໍຊິຍອມຮັບໄດ້ຫັ້ນນະ ວ່າແນວໃດກໍຊິຖືກແຕ່ເຂົາຫຼອກ ກໍຢ່າມັນຊະໄປ. ໂດຍ. ແມ່ນ. ມີແຕ່ວ່າລົມເອົາຊື່ໆເນາະ. ແມ່ນ. ແຕ່ວ່າມາຫຼອກຢູ່ເຮືອນນີ້ບໍ່ໄດ້ເລີຍເນາະ. ໂອ້ ມີນັດໝາຍກັນແລ້ວເນາະ. ແມ່ນ. ເລື່ອງອັນນີ້ ສາຂາດອງຄ່າສິນສອດໄດ້ເວົ້າກັນໄວ້ແລ້ວບໍ່? ເວົ້າເດົາໆໄວ້ກະ ທຳອິດເວົ້າວ່າ 50 ລ້ານ ແລ້ວເຂົາຂໍລົງ ແລ້ວເຂົາວ່າຢູ່ໃນປະມານ 30 ລ້ານ ແລ້ວງົວໂຕໜຶ່ງ ກໍເລີຍ ຂ້ອຍກໍເລີຍແບບວ່າ 30 ລ້ານກໍ 30 ລ້ານ. ມີບໍ່ຄຳມັນ? ແລະຂ້ອຍເລີຍເວົ້າວ່າຄຳເດ້ ສານລາວເລີຍເວົ້າວ່າ ໂອ້ຍ ເບິ່ງແດ່ວ່າ ພີ່ສັງກະນ້ຳມູກນ້ຳມັນກໍເພື່ອເອົາລົດເອົາລາງລົງມາອີກ. ເອົາ ສະແດງວ່າໄດ້ແຕ່ ໄດ້ແຕ່ເງິນ ກັບງົວ. ແມ່ນ. ຂ້ອຍກໍເລີຍແບບວ່າບໍ່ໄດ້ ແລ້ວກໍຢ່າ ຂ້ອຍກໍບໍ່ໄດ້ເປັນຄົນຍາກ. ໂດຍ. ແມ່ນ ຄັນໃຜເຂົ້າມາຫາຂ້ອຍຕອນນັ້ນນະ ເວົ້າງ່າຍໆຄືວ່າທາງເອື້ອຍນີ້ຈະໄດ້ໂພ ເອົາແຕ່ ແມ່ນ ເງິນ. ຄັນແມ່ນວ່າໃຜເຂົ້າມາຫາຂ້ອຍຕອນນັ້ນນະ ໂຊກດີສຸດໆ ຂ້ອຍເປັນຄົນແບບງ່າຍໆ ງ່າຍໆ ສະບາຍໆເນາະ. ສະບາຍ ຂ້ອຍແບບບໍ່ຍາກ ຂ້ອຍຫາ ເອົາຄົນເນາະ ຖືກ ແມ່ນ ຂ້ອຍເອົາຄົນ ຂ້ອຍບໍ່ແມ່ນ ຂ້ອຍບໍ່ແມ່ນຊິຄິດແຕ່ຢາກໄດ້ແຕ່ເງິນເຂົາ. ໂດຍ. ເຮົາກໍຢາກໄດ້ຄົນມາສ້າງມາສາຫັ້ນນະ. ໃນເມື່ອເຮົາເອົາຄົນແລ້ວ ເງິນນີ້ຈັ່ງໃດມັນກໍເປັນຂອງເຮົາຢູ່ແລ້ວເດ້. ແມ່ນ. ບັດແລ້ວເຮົາໄປສ້າງໄປສາເປັນຜົວເມຍກັນເນາະ. ແມ່ນ. ໄປຊື້ນຳຫຼັງ. ແມ່ນ ເງິນຄຳນະ ຂ້ອຍເວົ້າກັບລາວວ່າ ບັດແລ້ວເຮົາຫາເງິນໄດ້ແລ້ວຊື້ເອົາກໍໄດ້ ຂອງນອກກາຍ ເວົ້າວ່າຊິໄປ. ໂດຍ ໂດຍ. ກໍເວົ້າແບບນີ້ແຫຼະ. ໂດຍ. ກໍຄືເງິນເມຍເພິ່ນບໍ່ໄດ້ເນາະ ຕ້ອງໄດ້ມາຊື້ ແມ່ນ ເຖົ້າແກ່ກິນ. ແມ່ນ. ສະແດງວ່າເພິ່ນນີ້ມີໃຈແບບວ່າມັກຮັກເຮົາເນາະ ຈິງໃຈກັບເຮົາເນາະ. ແມ່ນ. ເອື້ອຍນ້ອງເຂົາກໍເພາະວ່າເຂົາໄດ້ແອ່ນໄດ້ລົມຂ້ອຍເບິດທຸກຄົນ ເຂົາຢ້ານທາງເຮົາຕົວະ ເຂົາກໍໂທລົງມາຖາມເບິດ. ໂອ້. ເຂົາເຫັນດີເບິດ ເອື້ອຍນ້ອງເຂົາຢູ່ວຽງຫັ້ນ. ໂດຍ ໂດຍ ໂດຍ. ກໍເລີຍແບບວ່າ ຄັນເຂົາວ່າເຂົາບໍ່ຈິງໃຈນີ້ ເຂົາບໍ່ບອກເອື້ອຍນ້ອງເຂົາ ຂ້ອຍວ່າໄດ໋ ຕາມເອື້ອຍຄິດ. ໂດຍ. ແມ່ນບໍ່? ໂດຍ. ຄັນຄົນທີ່ບໍ່ແບບວ່າບໍ່ຈິງໃຈຕໍ່ກັນນະ ເຂົາຊິບໍ່ເວົ້າໄດ້ວ່າ ຂ້ອຍມີຜູ້ສາວຢູ່ແຂວງນັ້ນແຂວງນີ້ ເຂົາຊິບໍ່ເວົ້າ. ເຂົາປິດອຳເນາະ. ແມ່ນ. ຄັນຄົນທີ່ຮັກເຮົານີ້ ເອື້ອຍນ້ອງເຂົາ ເຂົາກໍເລົ່າໃຫ້ຟັງເບິດ ວ່າ ລາວກໍເລົ່າໃຫ້ເອື້ອຍນ້ອງລາວຟັງວ່າ ຂ້ອຍກໍເປັນແມ່ຮ້າງ ແຕ່ວ່າຫຼານຕິດ ແຕ່ວ່າລູກລາວກໍໃຫຍ່ໄປຫາເງິນແລ້ວ ແລ້ວກໍຄັນເອົາເຂົາມາຢູ່ນຳນີ້ ຫຼານເຂົາກໍໄດ້ມາຢູ່ນຳໄດ້ ລາວບອກເອື້ອຍນ້ອງລາວຫັ້ນນະ. ແຕ່ເອື້ອຍນ້ອງເຂົາລະເວົ້າວ່າ ຄັນເອົາຂຶ້ນມາຢູ່ນຳແຫຼະ ຊິລ້ຽງຊິເກືອເຂົາກຸ້ມຫຸ້ມຢູ່ບໍ່ຫັ້ນນະ. ຈັກໜ້ອຍພັດວ່າເອົາມາແລ້ວພັດທຸກຍາກອີ່ຫຍັງລະ ເຂົາປົບໜີແລ້ວເຮັດໄດ້ວ່າເຂົາເອົາຫຼານເຂົາຫອບລົງມາຢູ່ເຊັ່ນ. ໂດຍ ໂດຍ ທຸກຄົນເນາະ ໂຕ ຈັ່ງໃດກະເນາະ ໃຫ້ໄດ້ກິນນ້ຳກິນຕອນໄດ້ຈັ່ງໃດກະເນາະ ຫວັງວ່າອ້າຍເພິ່ນນີ້ຊິເວົ້າແທ້ເຮັດແທ້ເນາະ. ແມ່ນ. ອ້າຍເພິ່ນຄືຊິເຫັນຄລິບນີ້ດອກເນາະ ອ້າຍເພິ່ນກະເນາະ. ແມ່ນ ລາວເປັນຄົນມີສິນຫ້າປະຈຳໃຈໃດ໋ ລາວມັກສິນ ມັກນັ່ງສະມາທິ. ໂດຍ. ລາວກໍໄປດູ ຂ້ອຍກໍໄປດູດວງກ່ອນລາວ ແລ້ວມັນກໍມາອອກໃສ່ລາວ. ຂ້ອຍກໍຍັງງົງຢູ່ເດ້ ເອົ້າ ມັນຄືມາອອກໃສ່ລາວ ທັງໆທີ່ຂ້ອຍສ່ຽງໃສ່ກັບຄົນອື່ນບໍ່ອອກ ມາອອກໃສ່ລາວເລີຍ. ເອົ້າ ຂ້ອຍວ່າເປັນຕາງົງອີ່ຫຼີເນາະ ຂ້ອຍວ່າອີ່ຫຍັງໃຜນີ້ມັນຄືມາຂຶ້ນໃສ່ເຂົາ. ໂດຍ. ແລະນາງທຽມລາວເວົ້າວ່າ ເນື້ອຄູ່ເຈົ້ານະ ຜູ້ໃດ ເຂົາຢູ່ທາງເໜືອຜູ້ໃດ ຂຶ້ນໄປທາງທ່າແຂກ ໄປທາງພຸ້ນໃດ໋. ບ້ານເກີດເມືອງນອນລາວກໍຄົນໄທຊຽງຂວາງ ກໍທາງເໜືອພຸ້ນ. ທາງເໜືອມີ ລາວວ່າເຈົ້າຫາກເຈີກັນ ລາວວ່າມີຜູ້ຊິຊັກຈູງມາຫາເຈົ້າເດີ. ບໍ່ ບໍ່ມີ ບໍ່ມີ ຂ້ອຍເລີຍເວົ້າຈັ່ງຊີ້ແຫຼະ. ບໍ່ນະ ຂ້ອຍບໍ່ໄດ້ໄປໃສ ຂ້ອຍຢູ່ແຕ່ເຮືອນ ລ້ຽງແຕ່ຫຼານຢູ່ໃນເຮືອນ ຂ້ອຍຊິໄດ້ເຫັນຫຍັງ ຂ້ອຍວ່າຊີ້ແຫຼະ. ຂະໜາດກຸງເທບດຽວນີ້ກໍຍັງບໍ່ມີໂອກາດໄດ້ລົງ. ເຮັດງານເນາະ. ເອີ ມີ ເຂົາວ່າມີ ເຈົ້າຢ່າເວົ້າ ເຂົາວ່າ ມັນມີຜູ້ໃດຜູ້ໜຶ່ງ ອັນຊັກຈູງມາຫາກັນ ບາດແລ້ວນ້ອງລາວມາເຫັນຂ້ອຍ ນ້ອງລາວມາຫາຮອດເຮືອນ ນ້ອງສາວລາວ. ເພິ່ນຢູ່ແຖວຊະໂນນີ້ບໍ່? ລາວເອົາຜົວ ອັນ ບ້ານອັນນີ້ນະ ນີ້ສະໜາມໄຊນີ້ ອັນພີ່ນ້ອງເຂົາໄອ້ໂກ້ນີ້ ນ້ອງ ອັນອ້າຍໄອ້ໂກ້ນີ້. ເອີ ແລ້ວລາວກໍໄປທຳງານແຫຼະ ຂ້ອຍເລີຍໂທຫາເນາະ ຄະແນວຂ້ອຍກັບອັນໄອ້ມາຍນະ ຕອນຢູ່ກຸງເທບ ແຕ່ຂ້ອຍຊິຂຶ້ນໄປຢູ່ໃນຫ້ອງລາວ ກັບເອື້ອຍສອງຄົນນີ້ ໄປຢູ່ໃນຫ້ອງລາວ ເຊົ່າຫ້ອງຢູ່ນຳກັນຫັ້ນນະ ແລ້ວກໍຖືກັນແບບເອື້ອຍນ້ອງກັນເລີຍຫັ້ນນະ ລູກສ່ຽວ ແຕ່ວ່າແຕ່ຂ້ອຍຖືກັນ ຮັກແພງກັນອີ່ຫຼີອີ່ຫຼໍ. ແລ້ວບັດນີ້ແຫຼະ ຜູ້ນີ້ແຫຼະເອົາກັບນ້ອງສາວລາວ ແລ້ວຂ້ອຍເລີຍໂທໄປຫຼິ້ນນຳເຂົາຄູ່ມື້. ເອີ ຂ້ອຍເລີຍວ່າ ຄັນເຈົ້າຂຶ້ນມາແຕ່ກຸງເທບແລ້ວມາຫຼິ້ນນຳຂ້ອຍແດ່ເດີພີ່ນາງ ຂ້ອຍກໍເອີ້ນລາວພີ່ນາງ. ອ້າວ ຄະແນວລາວກັບໄອ້ໂກ້ກັບພີ່ນາງ. ແນວນັ້ນເນາະ. ເອີ ແລ້ວກໍບັດນີ້ລາວຊິເມືອທ່າແຂກ ລາວຊິເມືອທ່າແຂກ ແລ້ວລາວເວົ້າວ່າ ບໍ່ ອັນອ້ວນວ່າ ໄປໃສເຮືອນອັນສາວອັນຜູ້ໂທຫາເຮົາດຸໆ ອັນຕອນເຮົາຢູ່ກຸງເທບລະໂທຫາເຮົາຢູ່ດຸໆຫັ້ນນະ ແລ້ວເຮືອນລາວໄກບໍ່ຫັ້ນນະ. ບໍ່ ໄອ້ມາຍລາວວ່າເຮືອນເຂົານະ ເຂົາຊິຮ້ອງບ້ານເໜືອບ້ານໃຕ້ເນາະ ເຂົາຢູ່ບ້ານເໜືອວ່າ. ເອີ ເຮົານີ້ຢູ່ບ້ານໃຕ້ ເຂົາບ້ານເໜືອ ເຂົາຢູ່ບ້ານໃຕ້ວ່າ ໄປຊິພາໄປວ່າ. ເອີ ລາວມາແລ້ວຂ້ອຍເລີຍເວົ້າວ່າຊີ້ ຂ້ອຍເລີຍວ່າ ພີ່ນາງວ່າ ມີບໍ່ຜູ້ບ່າວພໍ່ຮ້າງອັນພໍ່ໝ້າຍນະ ຕິດຕໍ່ໃຫ້ຂ້ອຍແດ່ ຂ້ອຍເລີຍ ຂ້ອຍໂສດ ຂ້ອຍບໍ່ໄດ້ມີຜົວໃດວ່າ ຂ້ອຍຢາກໄດ້ຄູ່ໄດ້ຄີງ ຂ້ອຍກໍເວົ້າແບບຄືຂ້ອຍຫຍອກຊຸມເຈົ້ານີ້ແຫຼະ. ເອີ ປາກຂ້ອຍນັ້ນ ເອີ ລຳອິດລາວກໍເວົ້າວ່າ ໂອ້ ມີບໍ່ຫຼືບໍ່ມີ? ເອີ ມີ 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 ຂ້ອຍຊິຕິດຕໍ່ອ້າຍຂ້ອຍໃຫ້ເດີ ລາວວ່າ ເຂົາເວົ້າໄທວຽງເນາະ ຂ້ອຍຊິຕິດຕໍ່ອ້າຍຂ້ອຍໃຫ້ເຈົ້າເດີວ່າ ລາວວ່າ ຄັນເຂົາມີເມຍ ເຂົາມີຄູ່ແລ້ວ ຂ້ອຍບໍ່ເອົາ ຂ້ອຍບໍ່ຢາກແຈ້ງຂອງໃຜ ເຂົາວ່າ ຂ້ອຍບໍ່ຢາກເປັນມືທີສາມ ເຂົາວ່າ ຄັນເອົາແລ້ວຂ້ອຍເອົາຄົນໂສດສະໜິດ. ໂດຍ ເຂົາວ່າ ພໍ່ຮ້າງຊິລູກຕິດມາກໍຢ່າ ຂ້ອຍຮັບໄດ້ ຂ້ອຍລະເວົ້າວ່າຊີ້. ໂດຍ. ເອີ ເອົາ ຄົນເຮົາເນາະ ເຮົາຊິໄປປະຕິເສດວ່າບໍ່ເອົາໄດ້ລູກ ບັດເຮົາກໍຍັງມີລູກມີຫຼານຫັ້ນເດ້. ແມ່ນ ລະຄິດໃສ່ເພິ່ນໃສ່ໂຕເນາະ ເພິ່ນມີ ເຮົາກໍມີຊີ້ນະ ວ່າງ່າຍກັນເນາະ. ແມ່ນ. ແຕ່ເພິ່ນຍັງຮັບເຮົາໄດ້ ເຮົາມີກັນເນາະ ວ່າງ່າຍ. ແມ່ນ. ນັ້ນແຫຼະ. ຂ້ອຍລະເວົ້າວ່າ ເຈົ້າຊິຮັບຂ້ອຍໄດ້ບໍ່? ຂ້ອຍນະ ຂ້ອຍແມ່ຮ້າງຢູ່ ລູກຂ້ອຍມີຢູ່ ແຕ່ວ່າລູກຂ້ອຍໄປທຳງານໝົດແລ້ວ ແລ້ວຂ້ອຍຍັງລ້ຽງຫຼານ ຂ້ອຍລະວ່າ ຄັນສົມມຸດວ່າຊິໃຫ້ຂ້ອຍຖິ້ມຫຼານນີ້ ຂ້ອຍກໍຖິ້ມບໍ່ໄດ້ ອີ່ຫຼີ ຂ້ອຍຖິ້ມບໍ່ໄດ້ໃດ໋. ໂດຍ ໂດຍ. ເອີ ຊິໃຫ້ໃຜເບິ່ງ? ແມ່ນແລ້ວເນາະ. ອ້າວ. ໂອ້ ແຕ່ວ່າເພິ່ນກໍບໍ່ໄດ້ວ່າຫຍັງເດ້ເນາະ. ບໍ່ ລາວລະເວົ້າວ່າຮັບໄດ້ ຊິເປັນຫຍັງ ລາວວ່າ. ນີ້ແຫຼະ. ຫຼານກໍໃຫຍ່ແລ້ວ ເອົາມາໂລດແຫຼະ ລາວວ່າ. ນີ້ແຫຼະ ຄົນເຮົາຊິໄດ້ເປັນເນື້ອຄູ່ກັນແບບນີ້ແຫຼະ ຫຍັງກໍໄດ້ ຫຍັງກໍຮັບໄດ້ ໃຈມັນຕົງກັນຍັງບໍ່ພໍນີ້ນະ ມັນຫຍັງກໍຮັບໄດ້ ຮັບໄດ້ຊີ້ນະ. ນີ້ແຫຼະ ຄົນຊິເປັນເນື້ອຄູ່ກັນນະ. ໂດຍ. ແຕ່ຄົນຊິບໍ່ເປັນເນື້ອຄູ່ມັນມີໂລດແນວຂັດກັນເນາະ. ແມ່ນ. ຄືເຂົາແຊັດເຂົ້າມາຫາເອື້ອຍ ເຫັນບໍ່? ອຸ້ຍ ຄ່າດອງທາງບ້ານຊຸມນ້ອງນະ ເອົາແພງ ເຂົາເວົ້າໃສ່ຂ້ອຍ. ໂອ້. ຢູທູບເບີເຂົາເຂົ້າມານີ້ ເຂົາເວົ້າ ແພງວ່າ. ເອົ້າ ແພງຫຍັງ ເຂົາວ່າ. ກໍຂຶ້ນກັບຄົນບາງອັນນັ້ນເນາະ ບາງຄົນເນາະ. ເຂົາວ່າອີ່ຫຍັງ ມັນບໍ່ໄດ້ຄືກັນໃດ ເຂົາວ່າແຕ່ລະບ້ານມັນກະແມ່ນ ຜູ້ໜຶ່ງກະຜູ້ສາວສົດ ຜູ້ໜຶ່ງກະແມ່ຮ້າງ ເຂົາກະບໍ່ເອົາສ່ຳກັບຜູ້ສາວດອກ ຂ້ອຍກະຕອບໃສ່ເພິ່ນ ໂອ້ຍ ແພງ ຂ້ອຍຢ້ານ ເພິ່ນວ່າ. ອ້າວ ເຂົາກະເຮັດຜິດເນາະ. ອັນນີ້ຄືຂ້ອຍເຂົ້າໃຈກັບອ້າຍນີ້ເດ້ຊະ. ເຂົາກໍວ່າຂໍໄດ້ບໍ່ສ່ຳນີ້ຫັ້ນນະ. ເຮົາກໍຍັງຊິມາສ້າງມາແປງນຳກັນຫັ້ນນະແຫຼະ. ໂດຍ. ບໍ່ວ່າຊຸມເຈົ້າກໍຊິເວົ້າເອົາ 50 ລ້ານກໍ 50 ລ້ານຢູ່ຫັ້ນບໍ່ ເຂົາກໍວ່າ. ແມ່ນແລ້ວ ກໍມີຕໍ່ເນາະ. ຕໍ່ລົງ. ແນວມັນເນາະ. ຂ້ອຍກໍເລີຍເວົ້າຕົກລົງກັບລາວ ແລ້ວຂ້ອຍກໍມາບອກແມ່ຂ້ອຍວ່າ ແມ່ ເຂົາໃຫ້ໄດ້ແຕ່ 30 ລ້ານ ແລະບໍ່ມີຄຳໃດ ຂ້ອຍນະ ຂ້ອຍບໍ່ມັກຍາກ ບໍ່ມີຄຳກໍເອົາແມ່ ຂ້ອຍລະວ່າ ເຮົາບໍ່ໄດ້ແມ່ນຜູ້ສາວໂສດ. ແມ່ນເນາະ. ເຮົາກໍແມ່ຮ້າງລູກຕິດ ແລ້ວກໍຫຼານມາຕິດອີກແມ່ ຫຼານເຮົາກໍໄປຢູ່ນຳເຂົາອີກ ຂ້ອຍລະວ່າ ເອົ້າ ເຮົາຕ້ອງຄິດໃສ່ໃຈເພິ່ນໃຈໂຕເດ້. ແມ່ນ. ກໍເລີຍວ່າ ເອີຍ ສາວນີ້ເຫັນແຕ່ແກ່ເງິນ ມັນລູກຫຼານໂຕເດ້ ຍັງເອົາມານຳຫັ້ນນະ ຂ້ອຍລະຄິດແບບນີ້ໄດ໋ສາວນົກ. ເອີ ເອື້ອຍຄິດໄດ໋. ໂດຍ. ໂດຍ. ຄິດ ກໍເລີຍເອົາແຕ່ເງິນເນາະ. ເອີ. ນັ້ນແຫຼະ ອັນນັ້ນກໍໄປເຮັດວຽກເຮັດງານນຳກັນ ໄດ້ເງິນມາກໍຈັກຊິເອົາເນາະ ມັນມີຂາຍຕະຫຼອດເນາະ. ແມ່ນ. ແລະມີເງິນມາງ່າຍກໍນັ້ນກໍໄດ້. ຂ້ອຍມາເຫັນສ່ຽວຂ້ອຍນີ້ນະ ສາວນົກ ມັນບໍ່ໄດ້ແຕ່ງຈັກດີ້ ກິນຮີດ ອັນເອົາໝູມາກິນຮີດ ແລ້ວກໍແລ້ວ ແລ້ວກໍອີ່ຫຍັງກໍບໍ່ໄດ້ກວດ ຊິໄດ້ຜູກຂໍ້ຕໍ່ແຂນ ໄດ້ພັກຂໍ້ພັກຂວັນ ບໍ່ມີ. ມັນກໍຍັງຢູ່ຈົນຜົວມັນ 55 ປີ ມັນກໍ 40 ປາຍປີ ສ່ຳກັນກັບຂ້ອຍດຽວນີ້. ໂດຍ. ມັນແຮງຜູ້ສາວສົດ ມັນກັບຜົວພໍ່ຮ້າງ ຄວາມຈິງໃຈເນາະ. ແຕ່ເທົ່າປັດຈຸບັນນີ້ມັນກໍຍັງບໍ່ໄດ້ເຂົ້າຫໍພາຂວັນ. ນີ້ ໄດ້ລູກນຳກັນກັບຜົວມັນກໍສອງຄົນໃຫຍ່ ແມ່ນວ່າຊິຢູ່ນຳກັນບໍ່ໄດ້ເນາະ. ນັ້ນແຫຼະ ມັນກໍບໍ່ໄດ້ມີຮອດຄຳຄືກັນ. ແລ້ວເຂົາວ່າກັນ ເຂົາຊິເວົ້າໃສ່ຂ້ອຍນີ້ ກໍຢ່າມັນ ຂ້ອຍຍອມຮັບ. ຄັນຖືກຄົນດີນະ ມີບໍ່ ນັ້ນແຫຼະ ມີກັນເນາະ. ເອື້ອຍກໍປາດຖະໜາວ່າ ເຖົ້າກໍຢ່າຫຳເອີຍ ຂໍແຕ່ວ່າເຖົ້າກັບເຂົາຈິດນິໄສດີ ຈິດໃຈດີຫັ້ນນະ. ນັ້ນແຫຼະ. ສູ່ຄົນສູ່ມີປະສົບປະການຫັ້ນນະ ລາວກໍມີປະສົບປະການ ເມຍລາວກໍໂຕນໜີໄປນຳຜູ້ບ່າວ ແລ້ວກໍຖິ້ມໃຫ້ລາວລ້ຽງລູກຜູ້ດຽວ ກໍຂ້ອຍຊິວ່າ ຂ້ອຍມາຄິດພິຈາລະນາເບິ່ງວ່າ ຜູ້ຊາຍຄົນນີ້ນະ ເຖິງຂັ້ນວ່າເມຍຖິ້ມລູກໃຫ້ລ້ຽງ ເຂົາກໍຍັງລ້ຽງລູກຈົນໃຫຍ່. 100 ຄົນ 1000 ຄົນ ຜູ້ຊາຍມີດອກຜູ້ໜຶ່ງ ເຮົາມາເຈີຫັ້ນນະ. ຫຼາຍຄົນມີແຕ່ເຂົາຢາກຖິ້ມລູກ ແລ້ວເຂົາໄປຫາຜູ້ໃໝ່ໃດ໋. ເຂົາມີແຕ່ຊິເອົາໄປໂຍນໃຫ້ແມ່ເຖົ້າ ເມຍບໍ່ເອົາກໍຢ່າ ເຂົາເອົາໄປໃຫ້ແມ່ເຖົ້າ. ແມ່ນ ແມ່ນບໍ່? ໂດຍ ແມ່ນໆ. ອັນນີ້ລາວແບບວ່າລ້ຽງລູກ ເຖິງລ້ຽງລູກ ເຖິງເຂົ້າໂຮງຮຽນກໍໄດ້ຈ້າງ ຊີວິດລາວ ລາວໄຫ້ໄດ໋ ລາວໄຫ້ໄດ໋ ຂ້ອຍລາວວ່າ ປ້າ ລາວແຮງອະນາດກວ່າຂ້ອຍອີກເນາະ ຂ້ອຍວ່າ. ເອົ້າ ລູກຜູ້ໜຶ່ງເນາະ ລູກກົກກໍ 3 ປີ ບັດລູກຜູ້ທີສອງປີປາຍ ໄຫ້ກອດແຂ້ງກອດຂາເມຍ ບໍ່ໃຫ້ເມຍໜີປະ ເມຍກໍຍັງຢັນອອກ ແລ້ວກໍເມຍຍຸ ແລ້ວກໍໄປເລີຍ ໄປກັບຜູ້ບ່າວເລີຍ. ໂອ້ ລາວສອນນະ ເພິ່ນກໍສອນໃຫ້ຟັງເນາະ. ແມ່ນ ສອນເບິດ ລາວບໍ່ໄດ້ປິດ ລາວບໍ່ໄດ້ອຳເລີຍ ລາວກໍສອນ ລາວກໍເປີດໃຫ້ຟັງເບິດ. ໂດຍ. ຂ້ອຍໄຫ້ ລາວວ່າ ຂ້ອຍເປັນຜູ້ຊາຍຢູ່ ຂ້ອຍໄຫ້ ຂ້ອຍເຂັ້ມແຂງບໍ່ໄດ້ ລາວວ່າ. ໂດຍ. ໂອ້ຍ ຊິເວົ້າພຽງແຕ່ລາວ ແຕ່ເຮົາຜູ້ແມ່ຍິງເຮົາກໍຍັງຊິໄຫ້ເນາະ. ໂດຍ ແມ່ນຫັ້ນແຫຼະ. ໄຫ້ ເອົ້າ ເຮົາບໍ່ມີຄວາມຜິດ ໝູ່ພັດມີຜູ້ບ່າວວ່າ ເອົາຜູ້ບ່າວມາແລ້ວວ່າ ມາບອກວ່າ ປະກັນກ່ອນເດີ ວ່າໄປໃຜໄປມັນເດີ ວ່າລູກເຂົາເຈົ້າລ້ຽງເດີນະ ໃຜບໍ່ໄຫ້ເນາະ ໃຜບໍ່ເຫຼືອໃຈຫັ້ນນະ. ໂດຍ ແມ່ນແຫຼະ. ບັດແນມເບິ່ງລູກພັດຜູ້ໜຶ່ງ ເພາະວ່າຍັງບໍ່ໄດ້ໃຫຍ່ ບັດລູກກໍໄຫ້ເບິດບັດນີ້. ໄຫ້ໃດ໋. ແນ່ນອນລະ ໄປກໍເຈີແບບນີ້ ຜູ້ໃດກໍກັ້ນບໍ່ຢູ່ດອກ. ແມ່ນ ສົມມຸດວ່າເຈົ້າເປັນຜູ້ຊາຍ ເຈົ້າກໍຊິໄຫ້ຄືກັນ ໄປລູກໄຫ້. ນອກຈາກວ່າເຮົາ ເຈົ້າຊິອົດໄດ້ບໍ່ ລູກໄຫ້? ແມ່ນ. ຖ້າເຮົາເຮັດຜິດອີ່ຫຼີຮ້າຍແຮງນີ້ ຊິວ່າໄປຢ່າງໜຶ່ງອີກ. ໝູ່ນະຟັງຄວາມໝູ່ເວົ້າວ່າ ໂຕນະໄດ້ຜົວເຖົ້າ ແລ້ວໂຕຊິເອົາຫຍັງຜົວເຖົ້າ? ເມຍລາວດຽວນີ້ຫາກໍ 36 ປີ. ໂອ້ ແລ້ວໝູ່ລາວເວົ້າວ່າ ໂຕຊິເອົາໄປເຮັດຫຍັງເມຍນະ ອັນຜົວນະເຖົ້າແລ້ວ ໂຕນະໄປຫາຜູ້ບ່າວກໍຍັງໄດ້ ກໍໄດ້ຜົວຜູ້ບ່າວ. ມື້ນີ້ລາວກໍເວົ້າ. ໂດຍ. ແຕ່ວ່າຖານະບໍ່ໄດ້ສ່ຳລາວໃດ໋ ບໍ່ສ່ຳໃດ໋ ລາວກໍບໍ່ໄດ້ດູຖູກເຂົາ ເວົ້າພື້ນວ່າລາວກໍເຫັນຫັ້ນນະເນາະ. ໂດຍ. ແບບຄືຂ້ອຍນີ້ແຫຼະ ແບບບ້ານຊານໄຊ ໄຊສະອາດນີ້ ເອື້ອຍກໍເຫັນ ເອົ້າ ສົມມຸດວ່າ ແມ່ນບໍ່? ແມ່ນໆໆ. ບໍ່ມີໃຜດູຖູກໃຜ ມັນຫາກເຫັນ. ແລະລູກລາວສອງຄົນເຂົາກໍເປັນໃຈໄດ໋ ເຂົາບໍ່ໄດ້ໄປຫາແມ່ເຂົາເລີຍໃດ໋. ໂອ້ ເຂົາບໍ່ໄປໃດ໋. ກໍຄືຊິ ເບິ່ງຈາກອັນເພິ່ນເລົ່າມານັ້ນ ກໍຄືຊິມີຄວາມໃນໃຈນະ ເບິ່ງເຫັນເນາະ. ແມ່ນ ຂ້ອຍຄົບກັບຄົນອື່ນມາ ມີແຕ່ລາວໄດ້ມາເປີດເຜີຍຄວາມລັບ ແບບເຄີຍແບບເຈັບຊ້ຳນ້ຳໃຈ ແບບຖືກເມຍຖິ້ມເມຍປະໄປຫັ້ນນະ. ບາງຄົນເຂົາບໍ່ໄດ້ເລົ່າເດ້ ມາຂ້ອຍຄົບກັບອີຕາເຖົ້ານີ້ ລາວເລົ່າໜ້ອຍດຽວໜຶ່ງ ກໍບໍ່ໄດ້ເລົ່າຜູ້ນີ້ໃດ໋. ແລະສະແດງຄວາມບໍລິສຸດໃຈເພິ່ນແຫຼະເນາະ. ແມ່ນ. ແບບວ່າສະແດງຄວາມຈິງໃຈຕໍ່ກັນເນາະ. ແມ່ນ ລາວເລົ່າອອກຈົນເບິດສະໜຸກ ເຂົາວ່າ ລາວບໍ່ປິດບັງເລີຍ. ເອື້ອຍນ້ອງລາວເຂົາກໍສອນໃຫ້ຂ້ອຍຟັງຄືກັນ. ໂດຍ. ເຂົາເລົ່າເບິດໃດ໋ ເຂົາບໍ່ໄດ້ປິດບັງໃດ໋. ແລະເຂົາເລີຍຖາມນ້ອງລາວວ່າ ຖາມລາວວ່າ ອັນເຂົານະຂາດກັນຄັກແນ່ລະບໍ່ກັບລູກກັບຜົວເຂົາ ແບບເຂົາກໍຢ້ານໄປໂທດເນາະ. ໂອ້ ຄົນເຮົາແບບເຮົາຍັງບໍ່ໄດ້ປະ ໃບຢ່າຮ້າງ ອັນຍັງບໍ່ໄດ້ຈີບ. ຖາມທາງເອື້ອຍນີ້ບໍ່? ແມ່ນ. ຢ້ານທາງເອື້ອຍຍັງບໍ່ທັນຂາດກັນແມ່ນບໍ່? ແມ່ນ. ໂອ້ ຂາດກັນຄັກລະບໍ່ ເຂົາຖາມລາວນັ້ນ ເອື້ອຍລາວຖາມລາວນະ. ຂາດແລ້ວລາວວ່າ ສີກໃບນ້ຳຕານຮຽບຮ້ອຍ ຮຽບຮ້ອຍ. ຄັນເອື້ອຍບໍ່ຂາດນະ ເອື້ອຍບໍ່ອັນໃຫ້ອັນເຂົາໜັງສີຕິດຕໍ່ຊິເຈົ້າມາສຳພາດວ່າເອື້ອຍມາເປີດໃຈຊ້ຳເອື້ອຍກະ. ແມ່ນແຫຼະເນາະ. ໂອ້ຍ ພໍດີເອື້ອຍກໍຊິຖືກແບບຖ້າຮັບ ສົມມຸດວ່າຍັງບໍ່ໄດ້ຂາດກັບຜົວ. ໂດຍ ອັນນີ້ເກົ່າຄືຂາດແລ້ວເນາະ. ແມ່ນ ເອື້ອຍກໍບໍ່ກ້າອີກວ່າຊິມາເປີດໃຈວ່າຮ້ອຍເດີ. ຍັງມີຜົວມາເປີດ ປັບໃໝຢູ່ແຮງເນາະ. ປັບໃໝໃດສາວນົກ ປັບໃໝໃດ. ຍັງບໍ່ຂາດ. ເຮົາສຳພາດຊື່ໆ ເຮົາກໍເສຍຫາຍຄືກັນ ເຂົາກໍມາໄດ້. ແມ່ນ. ຜົວສາມາດຮຽກຮ້ອງໄດ້ເນາະ. ໄດ້. ຖ້າຍັງບໍ່ປະ ຂາດກັນຮຽບຮ້ອຍແລ້ວເນາະ. ແມ່ນ. ມາເປີດໃຈ. ຄືຊຸມເຈົ້າພາເອື້ອຍໄປຫາຍຕາກ່ອນນີ້ເນາະ ເຂົາເຫັນຄລິບຫັ້ນເດ້ ມັນກໍນອກໃຈມຶງຄືກັນວ່າຫັ້ນເດ້ຫັ້ນ. ເຫັນບໍ່ ເຂົາຈັ່ງໃຫ້ຢູທູບເບີມາສຳພາດວ່າເຂົາກໍຮ້ອຍ ເຫັນບໍ່ ຍັງໄປຫາອີຕາເຖົ້າອັນນັ້ນ ຜູ້ນີ້ເຂົາຊິບະ ເຂົາຊິໄໝຂ້ອຍຫັ້ນ. ຖ້າສົມມຸດວ່າເອື້ອຍຍັງບໍ່ປະກັບຜົວເກົ່າ ຖ້າຍັງບໍ່ທັນປະຜົວເນາະ ວ່າງ່າຍໆ ແມ່ນ. ອັນນີ້ຄືປະແລ້ວ ໄປຫາໃຜກໍໄດ້. ແມ່ນ. ເນາະ. ໄດ້. ແບບນັ້ນແຫຼະ. ບໍ່ຢ້ານວ່າໃຜຊິມາເວົ້າໃສ່ເຮົາ ມາຫ່ວງມາຫຍັງເຮົາເນາະ. ບໍ່ ແຕ່ເຮົາໂສດແນ່ນອນ 100% ເນາະ. ແມ່ນ. ແຕ່ວ່າເຂົາກໍຍັງເກງໃຈອັນຜົວເກົ່າເອື້ອຍໄດ໋ ເຂົາເວົ້າແລ້ວເຂົາກໍຍັງຄິດຢ້ານ ເຂົາບໍ່ຕິເຂົາໄດ໋. ຈັກປີແລ້ວຊະເອື້ອຍປະຜົວມາ? 2 ປີປາຍແລ້ວ. 2 ປີປາຍແລ້ວ. ແຕ່ຄືວ່າແລ້ວເພິ່ນກໍມີຄວາມຄິດ ກໍແມ່ນຂອງເພິ່ນຢູ່ຄວາມຄິດເນາະ. ຄືພໍ່ໃຫຍ່ອັນນີ້ ຜູ້ບ່າວອັນທີ່ຂ້ອຍລົມມາກ່ອນນີ້ ລາວກໍຍັງຄິດຢ້ານ ຄິດຢ້ານຜົວເກົ່າຂ້ອຍມາຂ້າ. ໂອ້ ແບບເຂົາເຫັນໃນຄລິບໃນໂທລະສັບຫັ້ນນະ ເຫັນບໍ່? ບັດມື້ວານມື້ຊືນນີ້ພັດວ່າແຮງຂ້າເມຍຫັນສົບອີກ ແຮງຢ້ານອີກ. ນ້ອງຂ້ອຍລະເວົ້າວ່າ ດີລະມຶງຍັງ ອ້າວ ຂ້ອຍລະເວົ້າວ່າລະ ຍັງດີແຕ່ເອື້ອຍຊິງປະກ່ອນເນາະ ວ່າມັນຈູດກູແລ້ວມັນເຮືອນນີ້ບໍ່ໄໝ້ນີ້ນະ ໃຄຈັ່ງກູກໍຕາຍໄປຄືອັນຜົວມັນຫັນສົບອີກອັນນີ້ ຂ້ອຍລະວ່າ. ຂ້ອຍເວົ້າມື້ວານນີ້. ຜົວເກົ່າເອື້ອຍຢູ່ໃສຊະ? ໄປທຳງານຢູ່ກຸງເທບ. ໂອ້ ເພິ່ນມາຫວ່າງທິດຫວ່າງໜຶ່ງນີ້ເດ້ ມາຈັດງານວັນເກີດໃຫ້ຫຼານ ພັດຢາກເຂົ້າມາ ຂ້ອຍບໍ່ໃຫ້ເຂົ້າ. ບໍ່ໄດ້ໃດ ເຈົ້າຊິຢາກເຂົ້າມາແບບຄືຍັງບໍ່ໄດ້ປະກັນນີ້ ບໍ່ໄດ້ໃຫ້ຢຽບເຂົ້າມາໄດ໋ ໃນເຮືອນນີ້ໄດ໋ ບໍ່ໄດ້. ລົງບັນທຶກໄວ້ຮຽບຮ້ອຍແລ້ວນີ້ເນາະ. ແມ່ນ ເຂົາໝາຍເຫດໄວ້ເລີຍ. ເຈົ້າມາກໍ່ຄວາມວຸ່ນວາຍ ຂ້ອຍກໍມີຄວາມສາມາດໂທເອົາພໍ່ບ້ານກອງຫຼອນມາຮຸບເອົາເຈົ້າກໍໄດ້. ໂດຍ. ມາພັດມາສ້າງຄວາມວຸ່ນວາຍໃສ່ຂ້ອຍອີກ ເວົ້າວ່າຂ້ອຍຢູ່ເຮືອນຫຼັງນີ້ ຂ້ອຍກໍຢູ່ແຄ່ເປັນຄົນອາໄສ ບັດລູກຢາກໃຫ້ໜີຍາມໃດກໍໄດ້ໜີ. ເອົ້າ ຄືເວົ້າແນວນັ້ນ ໄປຈັດຢູ່ເຮືອນອ້າຍຂ້ອຍມາມື້ນະ ຂ້ອຍບໍ່ໃຫ້ຈັດ ຂ້ອຍບໍ່ໃຫ້ມາເຮັດ ບໍ່ໄດ້. ຂ້ອຍຮູ້ສັນດານມັນດີ ມັນຂີ້ສໍ້ ເມົາສຳນວນ ມັນຊູຊີຫີນະອະລະມຶນຕຶນ. ໂດຍ. ມັນບໍ່ໄດ້ຢ້ານໃຜ ມັນບໍ່ໄດ້ຈຽມ ບໍ່ໄດ້ຢຳໃຜ. ໂດຍ ໂອເຄທຸກຄົນເນາະ. ຢ້ານໃດ ເຮົາກະ ແມ່ນບໍ່ ຂ້ອຍຈັ່ງຈ້າງໃຫ້ເຂົາມາເຮັດອັນປະຕູໜ້າບ້ານອັນນີ້ຫະ. ພໍກາງຄ່ຳກາງຄືນມາ ເອື້ອຍກໍຍັງເພາະວ່າໄດ້ໃສ່ລັອກໃສ່ແຂໄວ້ຫັ້ນນະ. ເຮົາພັດຢູ່ກັບ ແມ່ນ ເຮົາພັດຢູ່ກັບເດັກນ້ອຍເນາະ ຄືຫຼານນີ້ມັນກໍຍັງບໍ່ໄດ້ໃຫຍ່ແບບວ່າ 10 ປີ 11 ປີຫັ້ນນະ ສາວນົກ ເພາະວ່າຊິໄດ້ວ່າຊ່ວຍເຫຼືອເຮົາ ມັນກໍຫາກະ 6 ປີເຕັມ ຫວ່າງເດືອນ 3 ມັນເກີດເດືອນ 3 ນີ້ ມັນຊິຊ່ອຍຫຍັງເຮົາໄດ້? ໂດຍ ແມ່ນແລ້ວເນາະ. ອ້າວ ມື້ໜ້າເຫັນພໍ່ເຖົ້າມາ ມັນກໍຍັງໄຫ້ ມັນບໍ່ຢາກໄປນຳ ມັນຢ້ານ. ບໍ່ ຂ້ອຍບໍ່ໄປນຳເຈົ້າເດັດຂາດ ບໍ່ ຂ້ອຍບໍ່ໄປ ມັນວ່າບໍ່ໄປ ແມ່ຂ້ອຍບໍ່ໄປ ຂ້ອຍບໍ່ໄປ ມັນເວົ້າຂ້ອຍນະແມ່ ແມ່ບໍ່ພາໄປ ຂ້ອຍບໍ່ໄປໃດ໋ ບໍ່ ບໍ່ ຄັກອີ່ຫຼີໄດ໋ ກະສັ່ນໄດ໋ ແຕ່ອີ່ຕົນມັນໄດ໋ ມັນເຫັນໝົດໄດ໋ ພຶດຕິກຳທີ່ລາວເຮັດຄວາມຮຸນແຮງໃສ່ຂ້ອຍກັບມັນນະ ມັນຈື່ໄດ໋ ບໍ່ແມ່ນມັນບໍ່ຈື່ເດັກນ້ອຍ. ໂດຍ ນ້ອຍແຫຼະ ຄວາມຈຳດີທຸກມື້ນີ້. ໂອ້. ຈັ່ງໃດກໍແລ້ວແຕ່ເນາະ ຈັ່ງໃດກໍໄດ້ຂ່າວດີແຫຼະມື້ນີ້ນະ. ໂດຍ. ມີແຕ່ວ່າມາລຸ້ນດີກວ່າ ວ່າມື້ທີ່ນັດກັນລາວຊິມາແທ້ບໍ່ເນາະ. ແມ່ນ. ມາ ລາວກໍເວົ້າວ່າມາ ບໍ່ຕົວະ ຄົນໄດ້ເວົ້າກັບແມ່ເຖົ້າຢູ່ທາງພີ້ ມາ ບໍ່ມາລະບໍ່ໄດ້. ໂດຍ. ຢ້ານເສຍຄວາມຮູ້ສຶກຂອງແມ່ເຖົ້າຢູ່ເຊໂນ. ຄັນວ່າເພິ່ນມາແຫຼະ ໃຫ້ນ້ອງໆຮູ້ນຳເດີ ຊິມາເປັນສັກຂີພະຍານໃຫ້. ໂດຍ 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 ໃຫ້ຮູ້ນຳຢູ່ດອກ. ໂດຍ ຊິໄດ້ມາບອກ ຄູ່ນີ້ສົມຫວັງແທ້ ເອົາກັນແທ້ເນາະ ແມ່ນ ສູ່ຂໍກັນແທ້ຈັ່ງຊີ້ຫັ້ນນະ. ແມ່ນໆ. FC ເພິ່ນກໍຊິໄດ້ລຸ້ນນຳກັນຫັ້ນແຫຼະ ວ່າຊິເປັນຕາມທີ່ເວົ້າມາບໍ່ເນາະ. ໂດຍ. ຕອນນີ້ຄືໃຫ້ຄຳເວົ້າສັນຍາກັນກ່ອນເນາະ. ແມ່ນ. ແລ້ວມື້ຈິງມື້ກໍຄືມື້ທີ່ເພິ່ນມາພຸ້ນແຫຼະເນາະ. ແມ່ນ. ກໍຄືມາ ນ້ອງໆມາຫຼິ້ນນຳມື້ນີ້ ກໍຖືວ່າໄດ້ຂ່າວດີກັບເອື້ອຍເພິ່ນທຸກຄົນເນາະ. ຊິໃຫ້ດີແທ້ ໂດຍ ພຸ້ນແຫຼະ ມື້ສົມຮັກສົມຫວັງ ມື້ເຂົ້າຟ້າຂວັນເນາະ. ແມ່ນໆໆ ເຮົາກໍເວົ້າດາວໆໄວ້ເນາະ. ໂດຍ. ກໍຊິບໍ່ລົບກວນຫຼາຍໆແລ້ວມື້ນີ້ເນາະ. ໂດຍ. ກໍຊິເອົາສ່ຳນີ້ກ່ອນ ມື້ໜ້າມື້ໃນພຸ້ນແຫຼະ ຊິໄດ້ມາຫາເອື້ອຍໃໝ່. ລົງມາແລ້ວ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີ.